ຈ່າຍເງິນທີ່ປະເທດລາວນະທຸກຄົນ ວ່າມັນຊິແພງສ່ຳໃດເດີ. ມື້ນີ້ຄ່າຄອງຊີບຢູ່ໃນປະເທດລາວແພງບໍ່? ນີ້ ມື້ນີ້ເຮົາກໍມາຊື້ຕຳກ້ວຍ ມາ ດຽວເຮົາມາຊື້ ອັນນີ້ເປັນອາຫານທ່ຽງເດ້ ອາຫານທ່ຽງຢູ່ໃນປະເທດລາວ. ນີ້ຊິເປັນຕຳກ້ວຍຕານີເນາະທຸກຄົນເນາະ ຄົກລະ 55 ບາດ ກໍປະມານ 35,000 ກີບ. ແລ້ວກໍນີ້ທຸກຄົນ ເບິ່ງແມ່ ຍາມນີ້ຍັງມີແບບ ຍັງມີອັນນີ້ນຳ ໝາກກອກ ແລ້ວກໍໝາກກະຖິນນຳເນາະ. ອັນນີ້ກໍຊິເປັນອັນໜໍ່ໄມ້ຕົ້ມ ໜໍ່ໄມ້ຕົ້ມ. ຢູມີເຄີຍເຫັນອັນນີ້ບໍ່? ເຄີຍກິນອັນນີ້ບໍ່? ອັນນີ້ຊິເປັນສົ້ມໄດ໋ນີ້ນະ ແຕ່ເຂົາເຈົ້າຫໍ່ໃສ່ໃບຕອງຫັ້ນນະ. ສົ້ມໜໍ່ໄມ້ ສົ້ມໜໍ່ໄມ້. ເອີ ແຊບໆ ອັນ ບໍ່ເຄີຍກິນ ຖ້າຢູ່ລາວ ເອີຍ ຖ້າຢູ່ໄທກໍຊິຟີລແບບວ່າແໜມໜໍ່ໄມ້ຊີ້ນະ. ອໍ ແໜມໜໍ່ໄມ້ ແຕ່ວ່າ ຢູ່ແຂວງເຮົາບໍ່ໄດ້ມີນະ. ເອົ້າ ແຕ່ວ່າຫໍ່ໃສ່ໃບຕອງນະຊິແຊບ ແຊບໄດ໋ ຫໍ່ໃສ່ໃບຕອງ. ອັນນີ້ຄືຫຍັງແມ່? ຄືໝົກສະໝອງ ໝົກສະໝອງ. ນີ້ຜູ້ໃດບໍ່ມີສະໝອງນະ ນີ້ສາມາດເອົາໄປກິນໄດ້. ເຮົາມີແລ້ວ ເຮົາກໍເລີຍບໍ່ເອົາດີກວ່າ. ເອີ ອັນນີ້ມັນອີ່ຫຍັງກໍບໍ່ຮູ້ດອກ. ອັນນີ້ຄືຫຍັງແມ່? ຄືມັນຄືເອີ້ນວ່າຕຶກນອນພິເສດ ຄືຫຍັງ? ຮະ? ອໍ ໂດຍ ອັນນີ້ກໍຄືໂຮງໝໍຫຍັງ? ອັນນີ້ເປັນໂຮງໝໍແມ່ນບໍ່? ຕຶກນອນພິເສດໂຮງໝໍ ຕຶກນອນພິເສດໂຮງໝໍ. ອໍ ເປັນໂຮງໝໍທີ່ ໄປ ເຮົາເຫັນມັນເບິດ ເຮົາກໍບໍ່ເອົາແລ້ວວະ ເຫັນເບິດ. ເອີຍ ຫອມແຮງເລີຍທຸກຄົນ ຫອມ. ໃສໆ ຈອງມັນເປັນແນວໃດ? ຖ້າຄົກແບບ ຖ້າ ນີ້ໆ ໃສ ຖ້າຈອງເຂົາຈະເລີ່ມຮຽນເຂົ້າ ແປວ່າມັນແຊບແຮງ. ອໍ ຊະບໍ່? ຄົນຊື້ຫຼາຍເພາະວ່າຕຳຫຼາຍໃຊ່ໄໝ? ແມ່ນ. ເຫັນແລ້ວນ້ຳລາຍໄຫຼ. ຂ້ອຍວ່າອັນນີ້ບໍ່ກ່ຽວກັບຄົນ ອັນບໍ່ກ່ຽວກັບວ່າຕຳແຊບບໍ່ແຊບ ຢູ່ກັບຜູ້ສາວຄົນຕຳພຸ້ນນະ ຢູ່ກັບຜູ້ສາວ ຜູ້ສາວຕຳແຊບ. ຂາຍມັນເບິດ. ອຸ້ຍ ປາແດກຂະໜາດແບບ ອືຫື ມັນມີແນວນີ້ເປັນຕາຢ້ານ ມັນມີແຕ່ ຫໍ່ລະ 10,000 ປາດ ຄືມາຫຼາຍແທ້ 10,000 ຈັກບາດວະ? ອັນ 7,000 ກະ 14 ບາດ 14. ຄົນຫຸ່ນເລີຍ. ໂອ້ ທຸກຄົນ ມາກິນ ເຮົາໄປກິນຄືກັນຈິດດຽວໜຶ່ງວະ. ເອີ ອັນນີ້ 10,000 ກີບ 10,000 ກີບກໍໜ້າຈະປະມານ 7 ໜຶ່ງ 7 ໃສ່ 2 14 14 15 16 ປະມານ 16 ບາດ ບໍ່ຮອດ 20 ບາດຊ້ຳ. ໂອ້ໂຫ ໂຄດຫຼາຍອະທຸກຄົນ. ເປັນເທົ່າໃດ? ດຽວເຮົາຄິດເງິນກ່ອນ ມັນຈະເອົາຈ່າຍເງິນ. ອ່ະ ຈັບໃຫ້ຂ້ອຍແດ່ແມ່ຈິ. ຢູ່ລາວນີ້ຄືລວຍເດ້ທຸກຄົນ ຈ່າຍເງິນເປັນແບບແສນໆເລີຍອະ ຄືແບບຈ່າຍເງິນທີໜຶ່ງກໍເປັນຫຼັກໝື່ນເລີຍເນາະ ຫຼັກໝື່ນຫຼັກແສນເລີຍ ປະມານ 100 ນິດໆ 100 ຊະ 100 ນິດໆ. ນີ້ຈ່າຍໃບແສນໄດ້ນີ້ ລວຍໆ ເງິນແບບເປັນແສນໆອະ ແຕ່ແສນໜຶ່ງແປັບດຽວເບິດ. ນີ້ກໍຈະເປັນປີ້ງປາຂາວນີ້ ເອົາເດ ອໍ ປີ້ງປາຂາວ ທຸກຄົນເຄີຍກິນບໍ່? ແຕ່ສິນຄ້າທຸກຢ່າງກໍຊິເປັນຂອງປະເທດໄທຊະສ່ວນຫຼາຍເນາະທຸກຄົນ. ນີ້ຂອງໄທເບິດເລີຍ. ດຽວເຮົາຊິຍ່າງໄປແຄມຂອງນູ້ນເລີຍ. ເລີຍກໍສາມາດມີທີ່ຈອດລົດໃຫ້. ນີ້ແທັກຊີຢູ່ໃນປະເທດລາວທຸກຄົນ. ທຸກຄົນເຄີຍເຫັນບໍ່? ນີ້ຜູ້ໃດທີ່ຈະມາສະຫວັນນະເຂດນະ ສາມາດແບບລຽກແທັກຊີອັນນີ້ໄດ້ ຫຼືວ່ານີ້ລຽກຜ່ານເບີຕົງນີ້ກໍໄດ້ເນາະ ໂທເບີນີ້ກໍໄດ້ນີ້. ອັນນີ້ຈະເປັນສາຍດ່ວນ ເປັນ call center ນີ້ສາມາດໂທນີ້ໄດ້ ຫຼືວ່າສາມາດເປັນແອັບອັນນີ້ກໍໄດ້ເນາະທຸກຄົນ. ນີ້ເຮົາສາມາດໂຫຼດແອັບອັນນີ້ມາ ອັນນີ້ຊິຖືກກວ່າ ແລ້ວກໍເຮົາກໍຊິບໍ່ຖືກໂກງເນາະ ເພາະວ່າແຕ່ຂ້ອຍນະໂດນອັນ ໂດນລົດຕຸກໆໄປແມ່ນບໍ່ ປະມານ 3 ກິໂລນີ້ແຫຼະ 3 ກິໂລກວ່າໆນີ້ແຫຼະ. ອັນ ເຊື່ອບໍ່ວ່າຕົກຄົນລະເທົ່າໃດ? ຄົນລະ 100 ສາມຄົນກໍ 300 ອະ. ບ່ອນເຮົານັ່ງເມື່ອວານນີ້ຕິ ໄປລອງຍ່າງໄປເບິ່ງບໍ່ນັ່ງ. ອັນໃດ? ອັນລະບອກວ່າບ່ອນນັ່ງ ເຮົານັ່ງເມື່ອວານນີ້ບໍ່? ອໍ ບ່ອນນັ່ງກິນຫັ້ນນະ. ໄມ່ ເຮົາແຕ່ມີແຕ່ໝໍ້ໜໍ່ໄມ້ ແລ້ວກໍອັນຕຳ ອັນນີ້ເຮົາຊິກິນເທົ່ານີ້ນະ. ເຮົາບໍ່ມີຊີ້ນອີ່ຫຍັງ ເຈົ້າຊື້ຊີ້ນນະ. ຊື້ຊີ້ນມາເມື່ອກີ້ນີ້. ອໍ ໂອເຄ. ນີ້ກໍຊິເປັນແຄມຂອງ ຝັ່ງນັ້ນກໍຊິເປັນອັນມຸກດາຫານເນາະ ຝັ່ງນັ້ນກໍຊິເປັນມຸກດາຫານ ຝັ່ງນີ້ກໍຈະເປັນສະຫວັນນະເຂດທຸກຄົນ. ແມ່ນ ຮູ້ສຶກວ່າອາກາດແບບດີໆເດ້ທຸກຄົນ ແບບອາກາດແບບຢູ່ພີ້ ແລ້ວກໍຢູ່ພີ້ນະຝົນຕົກຕະຫຼອດເລີຍ. ເຮົາອອກສາຍເນາະ ວັດນະ. ວ່າແນວເຮົາໄປນັ່ງກິນຢູ່ແຖວລິມໂຂງ ແລ້ວກະເຮົາກະອັນເອີ້ນ ບອກພິກັດລາວເລີຍກໍໄດ້ວ່າ ອັນນີ້ຢູ່ແຖວໆນີ້ ແຖວໆນີ້ຊື່ຫຍັງລະ? ແຖວລາວຈະເລີນ. ເນຍ ເຮົາໄປຕັ້ງນັ່ງກິນຕົງສາລານີ້ກໍໄດ້ນີ້. ມັນໄດ້ແຄມຂອງຫັ້ນເດ. ອໍ ເອີ ແຄມຂອງກໍໄດ້. ອັນນີ້ກໍຊິເປັນແບບຄ້າຍໆຟີລແບບສວນສາທາລະນະເນາະທຸກຄົນເນາະ ທີ່ທຸກຄົນສາມາດມານັ່ງໄດ້. ນີ້ຝັ່ງນັ້ນກໍເປັນລິມໂຂງ. ອຸ້ຍ ບອກໄດ້ເລີຍວ່າບັນຍາກາດດີມາກ ໂຄດດີເລີຍອະທຸກຄົນ. ນີ້ກໍຈະເປັນສາລາເດ້ ນີ້ ເຫັນ ນີ້ ອຸ້ຍ ທຸກຄົນ. ອຸ້ຍ ຢາກໄປເນາະ ຝັ່ງໄທນີ້ນະ ມຸກນີ້ແຫຼະ ມຸກດາຫານ. ເວລາເຮົາເດີນທາງໄປເຮົາຊິເຫັນເນາະ ຂ້ອຍຍັງຈຳໄດ້ເລີຍຕອນແລກໆອະ. ຄືວ່າເຂົາເຄີຍໄປແລ້ວ. ນີ້ ອັນນີ້ຄືມີດອນຢູ່ບ່ອນນີ້ນຳ. ວັດຕົງນັ້ນນະທຸກຄົນ ຊື່ວ່າວັດອີ່ຫຍັງ ທຸກຄົນລອງຄອມເມັນມາເບິ່ງ ໜ້າຈະເປັນຝັ່ງມຸກດາຫານນະ ຕົງນັ້ນນະ. ນີ້ ໂອ້ຍ ນ້ຳຂອງນີ້ກໍຊິເປັນແບບວ່າອັນ ກິນເຂົ້າກັບຕຳບັກກ້ວຍ. ຄິດຮອດຢູ່ບ້ານຂະໜາດເລີຍ. ຢູ່ບ້ານຢູ່ມີກັບແມ່ຈີຫັ້ນນະ ມັນຕິດນ້ຳຂອງແບບນີ້ແມ່ນບໍ່ທຸກຄົນ? ຖ້າແບບເວລາຮອດໜ້າຈັ່ງຊີ້ນະ ກໍຄືເຂົາເຈົ້າຊິໄປຫາປາ ນີ້ ລົງເຮືອ. ນີ້ ໃຜກິນເຂົ້າກັບຕຳໝາກກ້ວຍແດ່? ຊຶ່ງແຕ່ຂ້ອຍເອງທີ່ກິນເຂົ້າຕຳໝາກກ້ວຍ. ໂອ້ຍ ດີອະທຸກຄົນ ແຕ່ບອກໄດ້ເລີຍວ່າບັນຍາກາດຮູ້ສຶກແບບ ບັນຍາກາດແບບດີແຮງຫັ້ນນະ ຢູ່ໄທແບບວ່າ ເວລາໂດນຝົນນີ້ກໍຄືຊິປ່ວຍຊິໄຂ້ເລີຍເນາະ ແຕ່ວ່າຢູ່ພີ້ນີ້ກໍຮູ້ສຶກບໍ່ຄ່ອຍເປັນຫຍັງໃດທຸກຄົນ. ອາຫານໃນມື້ນີ້ເຮົາເບິດໄປປະມານ 100 ນິດໆ ປະມານ 100 ນິດໆ ທຸກຄົນ. ນີ້ ຜູ້ໃດວ່າແຕ່ຂ້ອຍກິນຫຼູຫຼາມາເຮົາເບິ່ງແດ່ນີ້. ເຫັນສະພາບອ້າຍແລ້ວແມ່ນບໍ່? ມາທຸກຄົນມາກິນເຂົ້ານຳກັນ ຂໍອະນຸຍາດໄປກິນເຂົ້າກັນເດີ. ເຮົາກິນເຂົ້າແບບວ່າ ບ້ານເຈົ້າເວົ້າໄດ້ເວົ້າບໍ່? ໝາຍເຖິງວ່າກິນອັນນີ້ແລ້ວບໍ່ອາຍນະ ມັນເປັນຜີປອບຫັ້ນນະ. ເຄີຍເວົ້າຄືກັນ. ເຂົາເວົ້າວ່າຖ້າກິນອັນນີ້ແລ້ວບໍ່ຈາມ ມັນຊິເປັນຜີປອບ. ຂໍລອດແລ້ວໜຶ່ງ. ເອື້ອຍນັ້ນຢ້ານເປັນປອບນະ ອາຍເລີຍມື້ກີ້ນະ. ຟ້າວອາຍເລີຍມື້ກີ້ນີ້ ບໍ່ໄດ້ຢາກອາຍນະ. ໂຮງແຮມ. ຢູ່ພີ້ຫາໂລເຄຊັນຍາກຍາກ. ເລີຍຕ້ອງເຂົ້າ Google Map ແລ້ວກໍພິມ ມັນຈັ່ງຊິຂຶ້ນ. ຫາຜູ້ບ່າວບໍ່ເຄີຍເຮັດເດ້ຫາ. ໃສ? ບໍ່ເຄີຍເຮັດ ກິນເຂົ້າຈັ່ງຊັ້ນເດ້ຫາ. ຫົວເພິ່ນປຽກແບບນີ້ ຍຳມາເດີ. ຈັບທ່າໄດ້ແປັບໜຶ່ງ. ຄັດລອກເນາະ ຄັດລອກແລ້ວກໍໄປແຊໃຫ້ລາວ. ຜູ້ໃດອັນເວົ້າວ່າອັນສາວລາວກິນຫຼູຢູ່ສະບາຍ ມາເບິ່ງເອົາເດີ. ບາງມື້. ກິນເຂົ້າກັບຫຸ່ງນະ. ເລີດ ເລີດເລີຍລະ ກິນແຄມ. ທຸກຄົນ ອັນນີ້ກໍຊິເປັນລົດທີ່ເຮົາເອີ້ນມານະ ເປັນແທັກຊີສີຂຽວໆເນາະ. ຖ້າຢູ່ພີ້ເພິ່ນຊິເອີ້ນວ່າແທັກຊີຫຍັງ ຫຼືວ່າແທັກຊີຊື່ໆຫວາ? ແທັກຊີຂຽວ ແທັກຊີແຊງ SM. ແທັກຊີຂຽວ ແທັກຊີແຊງ SM ແມ່ນທຸກຄົນ. ອັນນີ້ເຮົາຊິເອີ້ນ ອັນນີ້ກໍເພິ່ນຊິຄິດລາຄາຢູ່ປະມານ 1 ກິໂລ 12,000 ກີບ ແລ້ວກໍ 120 ກີບ ຊິເອີ້ນວ່າ ປະມານ 12,000 ກີບນັ້ນແຫຼະ. ກໍຈັກບາດວະ 12,000 ກີບ? ແວະສ້າງໄຟ. ແຕ່ວ່າອັນນີ້ຊິເປັນລົດໄຟຟ້າ ເປັນລົດໄຟຟ້າ. ອັນນີ້ກໍຊິເປັນ ແວະສ້າງໄຟແປັບໜຶ່ງເນາະ ແລະ ຄິດໂຕ. ໂດຍ ສະແດງວ່າສູນອັນຢູ່ພີ້ ອັນທີ່ເປັນຂອງລົດໄຟຟ້ານີ້ກໍຫຼາຍແມ່ນບໍ່? ສູນສ້າງໄຟນີ້ ສູນສ້າງໄຟຫຼາຍ ສູນສ້າງຫຼາຍ. ເພາະວ່າຄົນສ່ວນຫຼາຍຄົນລາວອັນຊິນິຍົມ ໃຊ້ລົດໄຟຟ້າເນາະ. ໂດຍ ເລີ່ມນິຍົມກັນແລ້ວ. ນີ້ທຸກຄົນ ອັນນີ້ຈະເປັນທີ່ຊາດ. ເປັນທີ່ຊາດຕູ້ສາກລົດໄຟຟ້າ ນີ້ກໍຊິເປັນປະມານນີ້. ທຸກຄົນ ຕອນນີ້ເຮົາກຳລັງຊິໄປທາດອີຮັງ ແຕ່ວ່າຝົນຕົກຄືແບບບໍ່ຢຸດບໍ່ຢ່ອນເລີຍ. ຄືມື້ນີ້ເຮົາຍັງບໍ່ໄດ້ອີ່ຫຍັງເລີຍເນາະ ວ່າບໍ່? ຕື່ນມາກວ່າຊິອອກຈາກຫ້ອງກໍ 11 ໂມງ 12 ໂມງລະ ກໍເລີຍຍັງບໍ່ທັນໄດ້ຫຍັງ. ໂອ້ ຝົນຕົກແຮງອີ່ຫຼີທຸກຄົນ ນີ້ ຕົກແຮງໆ. ຄືລົດຄັນນີ້ບໍ່ທີ່ຕົກເມື່ອກີ້ນີ້ນະ? ລົດອັນວີໂກ້ທາງໜ້າ. ອໍ ວີໂກ້. ອໍ ນີ້ລົດຂົນປູນ ລົດຂົນປູນເຂົາເຈົ້າ. ລົດຕິດ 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 ລົດຕິດ. ອໍ ລົດນະຄອນຫຼວງພຸ້ນເດ້ນີ້ນະ. ໃຊ່ ລົດມາຈາກວຽງຈັນເລີຍ. ຕອນນີ້ເປັນເວລາບ່າຍໂມງ ບ່າຍໂມງ 30 ກວ່ານາທີ. ໂອ້ ເຂົາເຈົ້າໄປໃຫຍ່ແລ້ວ ຍັງບໍ່ທັນຮອດ ເພາະວ່າລົດຕິດ ລົດມັນຕົກຮ່ອງ. ຮະ ລົດຕູ້ນີ້ໄປໄດ້ ເຮົາກໍໄປໄດ້ຫວາ? ແມ່ນ ລົດຕູ້ໃຫຍ່ກວ່າເຮົາເນາະ. ນີ້ ສະບາຍເລີຍເຮົາ. ໂອ້ ເຮົາກໍເຂົາເຈົ້າໄດ້ເຮົາ. ເພາະວ່າທາງນີ້ເຂົາເຈົ້າກຳລັງປູພື້ນ. ນີ້ລົດ ອໍ ລົດຕົກເມື່ອກີ້ນີ້. ລົດອັນນີ້ບໍ່ທີ່ຕົກນະ? ບໍ່ ບໍ່ ສີຟ້າ. ສີຟ້າ. ແຕ່ຍັງບໍ່ທັນຂຶ້ນມື້ນີ້. ຊິພາແມ່ຈີກັບຢູມິໄປໃສ່ຊຸດອັນ ແຕ່ບໍ່ຮູ້ຊິໃສ່ໄດ້ຫຼືເປົ່າ ເພາະວ່າລົດຝົນຕົກແບບນີ້ເນາະ. ຊົນເຜົ່າຜູ້ໄທ ເຂົາເຈົ້າກໍຊິມີເຮັດຜົມໃຫ້ນຳທຸກຄົນ. ດຽວເຮົາໄປເບິ່ງເດີວ່າເຮົາຊິໄດ້ໄປບໍ່. ຊິມີຄັນຫົ່ມໃຫ້. ນີ້ທຸກຄົນ ຕອນນີ້ເຮົາກໍຮອດວັດແລ້ວ. ອັນນີ້ຊິເປັນພະທາດອີຮັງເດ້. ດຽວເຮົາເປັນໃນວັດເລີຍເນາະ. ເປັນວັດຄູ່ບ້ານຄູ່ເມືອງຂອງປະເທດລາວອີກອັນໜຶ່ງ ເອີຍ ຂອງສະຫວັນນະເຂດ ແຂວງສະຫວັນນະເຂດ. ແມ່ນ ແລ້ວກໍຈະມີພະທາດໂພນນຳເດ້. ອັນນີ້ກໍຊິເປັນຮ້ານເຊົ່າຊຸດກໍໄດ້ເດ້ ແຕ່ວ່າມື້ນີ້ຝົນຕົກກໍຄືໜ້າຈະບໍ່ໄດ້ໃສ່ແຫຼະ. ໂອ້ຍ ຮູ້ຈັກຊິໃສ່ຜ້າສິ້ນມາກໍດີເນາະ. ພີ່ບໍ່ໄດ້ເອົາມາ ເພາະວ່າອັນ ຊິໄດ້ມາເຊົ່າຢູ່ພີ້ຫັ້ນນາ ກໍເລີຍບໍ່ໄດ້ເອົາມາ. ຢູ່ໃນຫ້ອງນະມີ. ນີ້ຝົນຕົກແຮງໆ ກໍເລີຍອົດ ແມ່ຈີກັບຢູມິກໍເລີຍອົດໃສ່ຊຸດອັນນັ້ນເລີຍ ໃສ່ຊຸດເຜົ່າຜູ້ໄທ. ນີ້ ອັນນີ້ກໍເປັນທາງເຂົ້ານະຄະ. ວ້າວ ແຕ່ວ່າຕອນນີ້ເຮົາບໍ່ຮອດແລ້ວ ແຕ່ຄືຝົນມັນຕົກແຮງໆ ໄປໃສບໍ່ໄດ້ເລີຍ. ຂັບລົດຊົນວັດແຕ່ມັນ ອໍ ລົງພະທາດກໍຊິຢູ່ໝ່ອງນັ້ນພຸ້ນ ພະທາດຢູ່ທາງນັ້ນ. ອັນນີ້ກໍ ໂອ້ ນີ້ໄງ ເປັນບ້ານເກົ່ານີ້ ບ້ານເກົ່າກໍໄຄ. ໂອ້ຍ ແຕ່ຢາກໄປຫຼິ້ນຝົນວັນນີ້ນະ ຫຼິ້ນນ້ຳຝົນວັນນີ້ນະ. ແລ່ນກາງນີ້ເລີຍ. ຖ້າເຮົາຢູ່ຫໍພັກເນາະ ເຮົາເຮັດໄດ້ເດ້ນີ້ເນາະ. ອຸ້ຍ ເປັນຕາແພງແທ້. ຫັ້ນນະ ທຸກຄົນຄິດຮອດຕອນຍັງນ້ອຍໆຫັ້ນເດ້. ແລ້ວກໍຊິເປັນ ເຕັ້ນໆນະມື້ນັ້ນ. ນີ້ນະ ຊິຖ່າຍໃນລົດ ແຕ່ວ່າມັນອາດຈະບໍ່ໄດ້ອັນນັ້ນປານໃດ. ເດັກນ້ອຍ ເດັກນ້ອຍເຫັນງູ. ງູຫວາ? ແມ່ນ ງູມັນລົງໄປໃນນັ້ນແລ້ວ. ຢ່າບອກນະວ່າຊິໄປຕີງູຫັ້ນນະ. ໄປຕີເດີ. ໂອ້ຍ ຢູ່ວັດ ຢູ່ວັດໄດ້ ຊິໄປຂ້ານ້ອງ. ບໍ່ແມ່ນພະຍານາກເພິ່ນມາຈຳສິນບໍ? ພະຍານາກເພິ່ນມາຈຳສິນບໍ່ຈັກ. ງູນ້ອຍ ເດັກນ້ອຍນີ້ໄປຕີມັນ. ໂອ້ຍ ແມ່ຈິ ຢູ່ມີຫ້າມໄໝ? ລາດຕະເວ ຢ່າບອກນະວ່າຄລິບນີ້ລົງໄປແລ້ວຊິໂດນດຣາມານະ. ບໍ່ ກະລັກຂອງໝູນີ້ ນະ ຕາມພາສາເດັກນ້ອຍເນາະ ແຕ່ວ່າບໍ່ໄດ້ຖືກງູດອກ ຕີໄປຊັ້ນແຫຼະ. ຕີ. ໂອ້ ສະໄລເດີ ໂອ້ຍເນາະ. ອັນຢູ່ໄທນະ ຂ້ອຍເຄີຍລ້ຽງເດັກນ້ອຍ ອັນລ້ຽງນ້ອງໆຢູ່ໄທນະ ໂອ້ຍ ຢ່າເດີນນະ ດຽວມັນຈະລື່ນ. ຢູ່ລາວນີ້ ສະໄລເດີເລີຍ. ໂອ້ ເປັນຕາມ່ວນກັນເນາະ. ເຮົາລົງໄປແຈມບໍ່ລະ? ຖ້າມັນຢູ່ໃກ້ໂຮງແຮມລົງແຈມແທ້. ແມ່ນ ເຕັ້ນອັນນັ້ນດ້ວຍນະ. ບໍ່ເຫັນວ່າມັນ ເຄີຍເຮັດອັນນັ້ນນະ. ມັນບໍ່ໂຟກັສອະ ມັນບໍ່ໂຟກັສອະ. ໂອ້ ຝົນຕົກໂຄດແຮງເລີຍທຸກຄົນ. ເຮົາຕ້ອງໄປຫາຮົ່ມບໍ່ ຫຼືວ່າ ອັນຢູ່ຕົງທີ່ເຮົາຊິໄປ ອັນໄປກາບໄຫວ້ນີ້ກໍຄື ມັນເປັນລານກາງແຈ້ງເດ້ແມ່ນບໍ່ເອີຍ? ແມ່ນ. ແຕ່ວ່າເຮົາເຂົ້າໄປຍ່າງຢູ່ໃນນີ້ໄດ້. ນີ້ທຸກຄົນ ເຮົາຍັງບໍ່ລົງ ຍັງບໍ່ສາມາດລົງໄດ້ ຕອນນີ້ຄືພາຍຸເຂົ້າລະ. ແມ່ນ. ຕອນນີ້ຈາກນັກທ່ອງທ່ຽວກໍຊິກາຍເປັນຜູ້ປະສົບໄພ. ນີ້ ໄປ. ແຕ່ເສຍດາຍເນາະ ເຮົາໃສ່ກະໂປງມານະ. ນີ້ ໂອ້ ເປັນພະທາດກໍຊິເປັນແນວນີ້ເນາະທຸກຄົນ. ນີ້ເປັນພະທາດອີ່ຫາງອັນນີ້. ແມ່ນ. ພາແມ່ເຈ້ເຮົາໄປອັນກາງຮົ່ມ ແລ້ວກໍໄປຂໍພອນຢູ່ນັ້ນເລີຍ. ໄປ ໄປບໍ່ລະ? ໄປເບິ່ງຫັ້ນລະ. ໂອ້ຍ ໄປ ໄປບໍ່? ຖອດຖົງເທົ້າໄໝ? ຫຼືບໍ່ຕ້ອງ? ໄປທຸກຄົນ ດຽວເຮົາຊິມາຖາມແມ່ຈີກ່ອນ. ຢ່າງໜ້ອຍເຮົາກໍບຸນຮອດຈອດເຖິງແລ້ວເນາະທຸກຄົນເນາະ. ທຸກຄົນ ອັນນີ້ກໍຊິໃຫ້ມາເບິ່ງໄກໆເລີຍເດີ. ນີ້ ວັດກໍຊິມີປະມານນີ້ເລີຍ. ເຮົາກະຂໍພອນອີ່ຫຍັງຮຽບຮ້ອຍແລ້ວເນາະ ກາງສາຍຝົນເລີຍທຸກຄົນ. ແຕ່ວ່າຕອນນີ້ນະ ຮູ້ສຶກວ່າຝົນມັນເບົາລົງແລ້ວເນາະ. ເປັນແນວໃດເຮີ້ຍ ເຮົາມາພ້ອມກັບສາຍຝົນແລ້ວໄດ໋ນີ້ນາ. ສາຍຝົນເຮົາບໍ່ຢ້ານ. ໂອ້ຍ ເຮົາຊິບໍ່ຍ່າງເບິ່ງເລີຍບໍ່? ເຮົາຊິບໍ່ຍ່າງລອບໆເບິ່ງເລີຍບໍ່? ໂອ້ ທຸກຄົນ ກໍຄືແບບມາກັບວ່າສາຍຝົນເລີຍ. ໂອ້ ຄິດເຫັນຕອນຍັງນ້ອຍໆ ແລ້ວແບບຫວຽດນາມຈັ່ງຊີ້ນະ ຄັກແທ້ໃດ໋ນີ້. ເສຍດາຍບໍ່ຢູ່ໃນໂຮງແຮມນີ້ ຖ້າຢູ່ໃນໂຮງແຮມນີ້ຕ້ອງມາຫຼິ້ນແລ້ວນີ້. ອັນນີ້ກໍຊິເປັນທ່ານສຸກກະເສນ ອັນນີ້ກໍຊິເປັນບູຮານສະຖານເນາະ. ອູ້ ໜ້າຊິມີອາຍຸຫຼາຍອັນຮ້ອຍປີແລ້ວນີ້ເນາະ ແມ່ນບໍ່ເອື້ອຍ? ເຂົາເຈົ້າບໍ່ໄດ້ຂຽນປະຫວັດໄວ້ເນາະ. ແມ່ນ ບໍ່ມີປະຫວັດເລີຍອະ. ອຸ້ຍ ນ້ອງແມວ. ປົກກະຕິເນາະ ເຂົາເຈົ້າຊິຂຽນປະຫວັດແຕ່ລະອົງແຕ່ລະອົງໄວ້ນະ. ແມ່ນ ແຕ່ວ່າອັນນີ້ເຮົາບໍ່ຮູ້ເລີຍເນາະ. ອຸ້ຍ ແມວນະ ຂີ້ອ້ອນ ຂີ້ອ້ອນ. ຕຳໝາກກ້ວຍ ອີກແລ້ວເຫລອ? ອີກແລ້ວ. ດຽວກັບ ແມວ ໜ້າຮັກອະ. ນີ້ທຸກຄົນ ຄົນເຮົາອັນສາມາດ ອັນນີ້ກໍເຂົ້າໄປໄດ້ເນາະ. ເອົ້າ ຜູ້ທ່ານຍິງຫ້າມເຂົ້າ. ອຸ້ຍ ຕາຍລະ. ຖ້າແຕ່ທ່ານຊາຍສາມາດເຂົ້າໄດ້ທາງໃນນີ້ ແຕ່ວ່າກະລຸນາຖອດເກີບ ແລ້ວກະອັນປົດໝວກ. ໂອ້ຍ ຄິດວ່າເຂົ້າໄດ້ນີ້ທຸກຄົນ. ແຕ່ກຳລັງຊິວ່າ ຊິເຂົ້າໄປຍ່າງເບິ່ງວ່າ. ນີ້ ດຽວເຮົາຊິມາຖ່າຍລອບໆໃຫ້ເບິ່ງເນາະທຸກຄົນເນາະ. ແຕ່ເສຍດາຍບໍ່ໄດ້ໃສ່ຊຸດອັນຊົນເຜົ່າຜູ້ໄທນຳ. ເສຍດາຍບໍ່ໄດ້ໃສ່ອັນຊົນເຜົ່າຜູ້ໄທມາເນາະທຸກຄົນເນາະ. ຕອນຕະກີ້ວ່າຊິໄປອັນເຊົ່າຢູ່ແຖວນັ້ນແຫຼະ ແຕ່ວ່າຝົນມັນຕົກກະໃສ່ມາກະຄືເກົ່າເນາະ ມັນຖ່າຍຮູບບໍ່ໄດ້ ຖ່າຍຄລິບບໍ່ໄດ້. ຮອດວັດກະຊິມີປະມານນີ້ເລີຍເນາະທຸກຄົນ. ແຕ່ສ່ວນຫຼາຍອັນຄົນໄທເພິ່ນກະຊິມັກມາຂໍພອນເນາະ ກະຊິມີພະທາດອີຮ່າງ ແລ້ວກະຈະເປັນພະທາດໂພນນຳເນາະ ທີ່ຄົນໄທມັກມາ. ແລ້ວກໍຕອນນີ້ກໍຊິວັດອີ່ຫຍັງນະ ວັດມະຫາໂຊກອີ່ຫຍັງສັກຢ່າງນີ້ ຈະເປັນວັດພະຍານາກ ຕອນນີ້ກຳລັງດັງໆຢູ່. ຄົນໄທກໍມາຫຼາຍຄືກັນໄດ໋ ແຕ່ບໍ່ແນ່ໃຈວ່າຊິໄດ້ໄປບໍ່. ໄປ ດຽວເຮົາຊິຍ່າງໄປກັນເລີຍ. ຕອນນີ້ແບບເຮົາກໍສູ້ຊີວິດຄົນໜຶ່ງ. ເສຍດາຍບໍ່ໄດ້ຊື້ຜ້າ ບໍ່ໄດ້ໃສ່ຜ້າຖົງມາເດ້ ຕອນນີ້ໃສ່ກະໂປງ. ໄປ ຜ້າສິ້ນເນາະ. ແລ້ວເຮົາຊິກັບແລ້ວເດີບາດນີ້ທຸກຄົນ. ຄົນ ເອື້ອຍເພິ່ນກຳລັງເຮັດອັນເຂົ້າປຸ້ນ. ເຂົ້າປຸ້ນມີນ້ຳອີ່ຫຍັງເອື້ອຍ? ມີນ້ຳຢ່າງດຽວ ຮະ? ມີນ້ຳຢ່າງດຽວນະ. ໂອ້ ນ້ຳກະທິແບບບ້ານເຮົາຫັ້ນນະ. ນ້ຳກະທິແຊບແບບບ້ານເຮົານະ. ດຽວລອງມາຊີມເບິ່ງເດີທຸກຄົນວ່າຊິເປັນແນວໃດ. ນີ້ ເຂົ້າປຸ້ນນີ້ກໍເຂົ້າປຸ້ນບີບ ເຂົາເຈົ້າບີບສົດໆນະແມ່ນບໍ່? ອັນນີ້ຄືຮ້ານຊິມາອອກຢູ່ນອກນີ້ນະທຸກຄົນ ນີ້ ແລ້ວກໍມັນຊິມີເຊົ່າຊຸດ ອັນຊຸດຜູ້ໄທນະຢູ່ທາງນັ້ນເດ້ ແຕ່ວ່າເສຍດາຍມື້ນີ້ຝົນຕົກ ກໍເລີຍແບບ ອັນນີ້ໄປບໍ່? ຮະ? ໄປເຊົ່າຊຸດບໍ່? ບໍ່ ມັນຝົນຕົກ ມັນໃສ່ບໍ່ໄດ້ນະ. ແມ່ນ ບໍ່ຮູ້ຊິຖ່າຍຈັ່ງໃດ. ປົກກະຕິອັນລູກຄ້າຫຼາຍຢູ່ບໍ່? ນັກທ່ອງທ່ຽວຫຼາຍຢູ່ບໍ່? ນັກທ່ອງທ່ຽວບໍ່ຄ່ອຍມາໜ້າຝົນນີ້ ເພາະວ່າມັນອັນນີ້ ອໍ ນີ້ແຫຼະ ສະພາບເຫັນນີ້ນະ. ເອີ ຝົນຕົກ. ເອີ ນີ້ໄງ ລົດອັນນີ້. ນີ້ທຸກຄົນ ເຮົາກໍຊິລຽກລົດອັນນີ້ເລີຍ ລາວກໍນັ່ງຖ້າແຕ່ເຮົາຢູ່ນີ້ລະ. ກຳລັງຍ່າງໄປເສີບຈັ່ງຊີ້ນະ ຄວາມມັບຫັ້ນນະ. ນີ້ໄງ ຖ້ວຍບັກໃຫຍ່ໜຶ່ງ ກິນບໍ່ໝົດປັບເດີ ປັບໝາກສິບ. ຢ້ານບໍ່ອີ່ມບໍ່? ຢ້ານບໍ່ອີ່ມ ສັ່ງເພີ່ມໄດ້. ອັນນີ້ເຂົ້າປຸ້ນຖ້ວຍເທົ່າໃດນະ? 30 ພັນ. 30 ພັນ ກໍປະມານ 50 ບາດທຸກຄົນ 40 ກວ່າບາດ ບໍ່ຮອດ 50 ເນາະ 40 ກວ່າບາດ. ໃສ່ເດີ ຈະເອົານ້ຳຫຍັງ? ເອີ ເອົາໄດ້ເລີຍເດີ ດຽວຈະຄ່ອຍຈ່າຍໃຫ້. ເອົາມາທຸກຄົນມາ. ໂອ້ໂຫ ໂຄດແຊບ. ເອົາຈ້ຳແດ່ ແຕ່ວ່າບໍ່ໃຫ້ຈ້ຳນຳ ຂີ້ຄຽດອີກ. ກະປິນີ້ຄືເພິ່ນ ອັນຢູ່ລາວຊິ ເຂົາເຈົ້າຊິຮິດກິນກະປິຫວຽດເນາະ. ກະປິຫວຽດລະຫວາອັນນີ້? ແມ່ນ ມັນຫວານໆ ເຄັມໆ. ແນ່ ກະປິໄທ ກະປິຫວຽດ. ຕົວນີ້ກະປິຫວຽດ ຕົວນີ້ກະປິໄທ. ແຕ່ເຮົານະກິນໄດ້ເບິດ ກະປິຫຍັງກະ ແມ່ນ ໄທກະມັກ. ແຈ່ວເຜັດບໍ່ນີ້ນີ້? ກິນເຜັດແຮງ. ແມ່ນ ທຸກຄົນ ມັນຫວານໆ ເຄັມໆ ເນາະ. ຢາກຊິລອງຊີມເບິ່ງ. ຢູ່ລາວຊິບໍ່ຄ່ອຍຕິດຫວານໃດ ແຕ່ຖ້າສົມມຸດຄົນໄທມາຈັ່ງຊີ້ນະ ອາດຈະບາງເທື່ອອາດຈະບໍ່ຖືກປາກເນາະ. ເຂົາຈະຄິດວ່າເຄັມແບບໜ້ອຍໜຶ່ງ. ແມ່ນ ເພາະວ່າຢູ່ລາວເຂົາເຈົ້າຊິແບບບາງທີກໍຕິດເຄັມເນາະ ແຕ່ວ່າບໍ່ຄ່ອຍຫວານ. ອາຫານທຸກຢ່າງຂອງລາວບໍ່ຄ່ອຍຫວານ. ເພາະວ່າບາງຢ່າງນີ້ກໍບໍ່ໃສ່ນ້ຳຕານເລີຍ. ມາທຸກຄົນ ເຮົາມາຊີມກັນເບິ່ງເລີຍ. ເຮົາບໍ່ໄດ້ຍິນໄດ້ລະວ່ານະ. ແຊບ. ຄິດຮອດອີ່ແມ່ຂ້ອຍເລີຍ. ເອົາຕົວໄປກິນກັນທຸກຄົນ.